ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ ສອນໂດຍພະອາຈານກາຕູນ. ຢູ່ໃນອີພີໂສດທີ 2 ນີ້ ພວກເຮົາຈະໄດ້ຮຽນກ່ຽວກັບການບວກ ແລະ ການລົບເລກ. ການບວກໝາຍເຖິງການໂຮມເຂົ້າກັນ. ຕົວຢ່າງງ່າຍໆເນາະ, ນາງແອນນີມີແອັບເປິ້ນຢູ່ສາມໜ່ວຍ ແລະ ທ້າວໂທນີມີແອັບເປິ້ນຢູ່ສອງໜ່ວຍ. ເມື່ອເອົາມາໂຮມເຂົ້າກັນ ຈະໄດ້ແອັບເປິ້ນຢູ່ຫ້າໜ່ວຍ. ສຳລັບການລົບ, ການລົບໝາຍເຖິງການແຍກອອກຈາກກັນ. ສົມມຸດວ່າ ນາງມີນ້ອຍ ມີສໍຢູ່ຫ້າກ້ານ ແຕ່ລາວເອົາໃຫ້ໝູ່ສອງກ້ານ. ຄິດຊ່ວຍອາຈານແດ່ວ່າລາວຈະເຫຼືອສໍຢູ່ຈັກກ້ານ? ນີ້ຕົວຢ່າງງ່າຍໆ ເປັນຕົວຢ່າງທີ່ເຮົາໃຊ້ຢູ່ໃນຊີວິດປະຈຳວັນເນາະ. ບັດນີ້ເຮົາມາເບິ່ງຕົວຢ່າງທີ່ເປັນໂຈດທາງຄະນິດສາດ ວ່າຈະເປັນໜ້າຕາແບບໃດ ແລະ ມີວິທີແກ້ແບບໃດແດ່ເນາະ. ເອົາໄປເບິ່ງນຳກັນ. ອາຈານມີຕົວຢ່າງທີ່ເປັນໂຈດທາງຄະນິດສາດຢູ່ຫົກຂໍ້ ຈະເອົາມາແກ້ເປັນແບບຢ່າງໃຫ້ເບິ່ງເນາະ ເພື່ອໃຫ້ພວກນ້ອງນຳໄປເປັນແບບຢ່າງເຂົ້າໃນການແກ້ບົດຝຶກຫັດ ຫຼືວ່າແກ້ກິດຈະກຳຢູ່ໃນຊັ້ນຮຽນຂອງຕົນເອງ. ມາເບິ່ງຕົວຢ່າງທີໜຶ່ງກັບຕົວຢ່າງທີສອງ. ເລີ່ມຈາກຕົວຢ່າງທີໜຶ່ງກ່ອນ. ຕົວຢ່າງທີໜຶ່ງເພິ່ນໃຫ້ມາວ່າ 3 ບວກ 4 ເທົ່າກັບເທົ່າໃດ? ຂັ້ນຕອນທຳອິດເຮົາສັງເກດເບິ່ງໂຈດກ່ອນວ່າ ໂຈດເປັນລັກສະນະໃດ ແລະ ຕົກຢູ່ໃນກໍລະນີໃດ. ແຕ່ຢູ່ໃນຂໍ້ທີໜຶ່ງນີ້ ໂຈດເພິ່ນໃຫ້ມາວ່າ 3 ບວກ 4 ສະແດງວ່າໂຈດຈະຕົກຢູ່ໃນກໍລະນີບວກກັບບວກ. ດັ່ງນັ້ນ ກ່ອນຈະແກ້ເລກຂໍ້ນີ້ ອາຈານມີນິຍາມຂອງການແກ້ເລກສຳລັບການບວກການລົບນີ້ຢູ່ສອງຢ່າງເນາະ. ມາເບິ່ງນິຍາມທີໜຶ່ງ, ຖ້າຫາກໂຈດຂໍ້ໃດມີຕົວເລກທີ່ຖືເຄື່ອງໝາຍດຽວກັນ ຫຼືວ່າຖືເຄື່ອງໝາຍຄືກັນ, ໃຫ້ເອົາມາບວກກັນ ໂດຍຜົນອອກໃຫ້ຮັກສາເຄື່ອງໝາຍເດີມໄວ້ຄືເກົ່າ. ນິຍາມທີສອງ, ຖ້າຫາກວ່າໂຈດຂໍ້ໃດມີຕົວເລກທີ່ຖືເຄື່ອງໝາຍແຕກຕ່າງກັນ, ໃຫ້ເອົາມາລົບກັນ ໂດຍຜົນອອກໃຫ້ຮັກສາເຄື່ອງໝາຍຕາມຕົວເລກທີ່ໃຫຍ່ກ່ອນໄວ້. ໃນວົງເລັບ ໃຫ້ເອົາຕົວເລກທີ່ໃຫຍ່ເປັນຕົວຕັ້ງລົບ ແລະ ເອົາຕົວເລກທີ່ນ້ອຍເປັນຕົວລົບ. ນິຍາມນີ້ແມ່ນວິທີການແກ້ເລກສຳລັບການບວກ ແລະ ການລົບ. ກັບມາເບິ່ງຕົວຢ່າງຂໍ້ທີໜຶ່ງ. ຢູ່ໃນຂໍ້ທີໜຶ່ງນີ້ເພິ່ນໃຫ້ໂຈດມາແມ່ນ 3 ບວກ 4 ເທົ່າກັບເທົ່າໃດ? ສະແດງວ່າມັນຈະຕົກຢູ່ໃນນິຍາມທີໜຶ່ງ. ຢູ່ໃນນິຍາມທີໜຶ່ງນີ້ເພິ່ນເວົ້າວ່າ ຢູ່ໃນໂຈດໃດທີ່ມີຕົວເລກທີ່ຖືເຄື່ອງໝາຍຄືກັນ, ໃຫ້ເອົາຕົວເລກນັ້ນມາບວກກັນ ແລ້ວຮັກສາເຄື່ອງໝາຍເດີມໄວ້ຄືເກົ່າ. ສະນັ້ນ ເຮົາຈະເອົາ 3 ມາບວກໃຫ້ກັບ 4 ເທົ່າກັບ 7 ເຊິ່ງວ່າ 3 ແລະ 4 ນີ້ຖືເຄື່ອງໝາຍບວກ. ດັ່ງນັ້ນ ຄຳຕອບເຮົາຈຶ່ງແມ່ນບວກ 7 ເນາະ. ຢູ່ໃນຂໍ້ທີໜຶ່ງນີ້ ເປັນອີກກໍລະນີໜຶ່ງທີ່ມີເຄື່ອງໝາຍຄືກັນ ແລະ ຜົນອອກມາເປັນຄ່າບວກ. ມາຕໍ່ຂໍ້ທີສອງ. ຢູ່ໃນຂໍ້ທີສອງນີ້ ເຮົາສັງເກດເຫັນວ່າມັນຈະງ່າຍແມ່ນບໍ່? ເປັນຫຍັງຈຶ່ງວ່າງ່າຍ? ເພາະວ່າມັນມີເຄື່ອງໝາຍຄືກັນ ຄືເປັນເຄື່ອງໝາຍລົບຄືກັນ. 4 ກໍຖືເຄື່ອງໝາຍລົບ ແລະ 2 ຖືເຄື່ອງໝາຍລົບ. ສະນັ້ນ ເຮົາຈະປະຕິບັດວິທີການແກ້ຄ້າຍໆກັນກັບຂໍ້ທີໜຶ່ງ. ເອົາ 4 ມາບວກກັບ 2 ເທົ່າກັບ 6 ເຊິ່ງວ່າ 4 ກັບ 2 ນີ້ຖືເຄື່ອງໝາຍລົບ. ສະນັ້ນ ຄຳຕອບເຮົາຈຶ່ງແມ່ນລົບ 6. ຢູ່ໃນຂໍ້ທີໜຶ່ງ ແລະ ຂໍ້ທີສອງນີ້ ເປັນຂໍ້ທີ່ຕົກຢູ່ໃນກໍລະນີທີ່ມີເຄື່ອງໝາຍຄືກັນ. ເມື່ອຜົນອອກມາຈະຮັກສາເຄື່ອງໝາຍເດີມໄວ້ຄືເກົ່າ. ເຮົາຈະມາຕໍ່ຕົວຢ່າງຂໍ້ທີສາມເນາະ. ຢູ່ໃນຕົວຢ່າງຂໍ້ທີສາມນີ້ ພວກນ້ອງສັງເກດເຫັນບໍ່ວ່າ ຢູ່ໃນໂຈດທີ່ມີຕົວເລກທີ່ຖືເຄື່ອງໝາຍຕ່າງກັນ, ນິຍາມເຮົາບອກວ່າ ຖ້າໂຈດໃດທີ່ມີຕົວເລກທີ່ຖືເຄື່ອງໝາຍຕ່າງກັນ ໃຫ້ເອົາມາລົບກັນ ແລ້ວຮັກສາເຄື່ອງໝາຍຕາມຕົວເລກທີ່ໃຫຍ່ກ່ອນ. ສຳລັບວິທີແກ້ກໍຄືງ່າຍໆ, ເອົາ 6 ເປັນຕົວຕັ້ງລົບ ແລະ ເອົາ 3 ເປັນຕົວລົບ. ສະນັ້ນ ເຮົາຈະເອົາ 6 ມາລົບໃຫ້ 3, 6 ລົບ 3 ເທົ່າກັບ 3. ເປັນຫຍັງຈຶ່ງອອກບວກ 3? ຍ້ອນວ່າ 6 ມີຄ່າໃຫຍ່ກວ່າ 3 ແລ້ວ 6 ຖືເຄື່ອງໝາຍບວກ. ດັ່ງນັ້ນ ຄຳຕອບເຮົາຈຶ່ງອອກບວກ 3 ເນາະ. ຢູ່ໃນໂຈດຂໍ້ທີສາມນີ້ ເປັນອີກກໍລະນີໜຶ່ງທີ່ເ ຄື່ອງໝາຍຕ່າງກັນ ແລະ ຜົນອອກເປັນຄ່າບວກ. ເອົາ ມາຕໍ່ຂໍ້ທີສີ່ເນາະ. ທີນີ້ຂໍ້ທີສີ່ນີ້ກໍຄ້າຍກັນກັບຂໍ້ທີສາມ ເປັນຂໍ້ທີ່ຕົວເລກຖືເຄື່ອງໝາຍຕ່າງກັນ. ສະນັ້ນວິທີການແກ້ປະຕິບັດຄືກັບຂໍ້ທີສາມເນາະ ຄືເອົາຫົກເປັນຕົວຕັ້ງລົບ ແລະ ເອົາສອງເປັນຕົວລົບ. ເມື່ອຜົນອອກມາ ເຮົາກໍຈະຮັກສາເຄື່ອງໝາຍຕາມຕົວເລກທີ່ໃຫຍ່ກ່ອນ ຄືຕາມຕົວເລກຫົກເນາະ. ສະນັ້ນເຮົາຈະເອົາຫົກມາລົບໃຫ້ກັບສອງ ຫົກລົບສອງເທົ່າກັບສີ່ ເຊິ່ງວ່າຫົກມີຄ່າໃຫຍ່ກວ່າສອງ ແລະ ຖືເຄື່ອງໝາຍລົບ. ສະນັ້ນຄຳຕອບຈະອອກເປັນລົບສີ່ເນາະ. ຢູ່ໃນຂໍ້ທີສີ່ນີ້ ຈະເປັນອີກກໍລະນີໜຶ່ງທີ່ມີເຄື່ອງໝາຍຕ່າງກັນ ແຕ່ວ່າຜົນອອກຈະເປັນຄ່າລົບ. ມາເບິ່ງຂໍ້ທີຫ້າ. ຢູ່ໃນຂໍ້ທີຫ້ານີ້ ເຮົາຈະສັງເກດເຫັນວ່າເປັນໂຈດທີ່ມີທັງເຄື່ອງໝາຍທີ່ຄືກັນ ແລະ ທັງເຄື່ອງໝາຍທີ່ຕ່າງກັນ. ແລ້ວມັນຕ່າງກັນຢູ່ບ່ອນໃດ ແລ້ວມັນຄືກັນຢູ່ບ່ອນໃດເນາະ? ໃຫ້ເຮົາສັງເກດງ່າຍໆ ຄືຫ້າເປັນຕົວເລກທີ່ຖືເຄື່ອງໝາຍບວກ ແລະ ສາມເປັນຕົວເລກທີ່ຖືເຄື່ອງໝາຍບວກ ແລະ ສອງເປັນຕົວເລກທີ່ຖືເຄື່ອງໝາຍລົບ. ສະນັ້ນ ຫ້າກັບສາມຈຶ່ງຄືກັນ ແລະ ຕ່າງກັບສອງເນາະ. ເມື່ອມັນເປັນລັກສະນະແບບນີ້ ໃຫ້ເຮົາເລີ່ມຕົ້ນຈາກການບວກ ຫຼື ລົບໄປຕາມແຕ່ລະຄູ່. ອາດຈະເອົາຫ້າລົບໃຫ້ສອງ ແລ້ວກໍບວກສາມຕາມຫຼັງ ຫຼືວ່າອາດຈະເອົາຫ້າບວກໃຫ້ສາມ ແລ້ວກໍມາລົບໃຫ້ສອງຕາມຫຼັງ ແລ້ວແຕ່ຄວາມສະດວກ. ຖ້າວ່າເທັກນິກໃດມັນງ່າຍຕໍ່ເຮົາ ເຮົາກໍເລືອກເອົາຕົວນັ້ນເນາະ. ແຕ່ສຳລັບອາຈານ ອາຈານຈະເອົາຫ້າລົບໃຫ້ສອງ ແລ້ວກໍບວກໃຫ້ສາມຕາມລຳດັບເນາະ. ເຮົາສັງເກດວ່າຫ້າກັບສອງນີ້ເປັນຕົວເລກທີ່ມີເຄື່ອງໝາຍຕ່າງກັນ, ສະນັ້ນຈະເອົາຫ້າເປັນຕົວຕັ້ງລົບ ແລະ ເອົາສອງເປັນຕົວລົບ. ຫ້າລົບສອງຈະອອກຢູ່ສາມ ເຊິ່ງວ່າຫ້າເປັນຕົວເລກທີ່ໃຫຍ່ກວ່າສອງ ແລ້ວກໍຖືເຄື່ອງໝາຍບວກ, ສະນັ້ນຄຳຕອບເຮົາຈຶ່ງອອກບວກສາມ ແລະ ມາບວກຕໍ່ໃຫ້ກັບສາມ ສາມຕົວນີ້ເນາະ. ແລະ ມາຮອດນີ້ເຮົາສັງເກດເຫັນບໍ່ວ່າມັນເປັນຕົວເລກທີ່ມີເຄື່ອງໝາຍຄືກັນ? ສະນັ້ນເຮົາຈະເອົາສາມບວກກັບສາມ ເທົ່າກັບຫົກ ເຊິ່ງວ່າຕົວເລກທັງສອງອັນນີ້ເປັນຖືເຄື່ອງໝາຍບວກເບິດສອງ, ດັ່ງນັ້ນຄຳຕອບເຮົາຈະອອກບວກຫົກ. ສຳລັບຕົວຢ່າງທີຫ້ານີ້ເປັນຕົວຢ່າງມີທັງຕົວເລກທີ່ຖືເຄື່ອງໝາຍຄືກັນ ແລະ ຕົວເລກທີ່ຖືເຄື່ອງໝາຍຕ່າງກັນ ຢູ່ໃນຂໍ້ດຽວກັນເນາະ. ເປັນແນວໃດນ້ອງໆ? ຕອນນີ້ເຮົາມາຮອດຂໍ້ທີຫົກ ຄືຂໍ້ສຸດທ້າຍ. ອາຈານເຊື່ອວ່າທຸກຄົນໄດ້ບົດຮຽນຫຼາຍແລ້ວເນາະ. ສະນັ້ນເຮົາຈະນຳເອົາບົດຮຽນທີ່ໄດ້ຮຽນມາທັງຫ້າຂໍ້ນັ້ນ ເອົາມານຳໃຊ້ເຂົ້າມາໃນການແກ້ຂໍ້ທີຫົກ. ຢູ່ໃນຂໍ້ທີຫົກນີ້ເພິ່ນໃຫ້ມາວ່າ ສອງລົບສີ່ບວກສາມລົບຫ້າເທົ່າກັບເທົ່າໃດ? ພວກນ້ອງສັງເກດເຫັນບໍ່ວ່າ ມັນຈະຄ້າຍໆກັນກັບຂໍ້ທີຫ້າແມ່ນບໍ່? ມີທັງເຄື່ອງໝາຍບວກ ເຄື່ອງໝາຍລົບ ເຄື່ອງໝາຍລົບ ແລ້ວກໍບວກ ແລະ ຢູ່ໃນຂໍ້ນີ້ມັນພິເສດຢູ່ບ່ອນວ່າມັນຈະມີບວກສອງ ແລ້ວກໍລົບສອງ. ສະນັ້ນເນາະ ມື້ນີ້ອາຈານຊິພາແກ້ວິທີທີ່ມັນງ່າຍຂຶ້ນ ຄືເຮັດໃຫ້ມັນຕົກຢູ່ໃນກໍລະນີໃດກໍລະນີໜຶ່ງ ອາດຈະເປັນກໍລະນີເຄື່ອງໝາຍຕ່າງກັນກ່ອນ ຫຼືວ່າເຄື່ອງໝາຍຄືກັນກ່ອນ. ແຕ່ວ່າຢູ່ໃນຂໍ້ນີ້ເນາະ ອາຈານຈະມາເຮັດໃຫ້ມັນເປັນກໍລະນີທີ່ມີເຄື່ອງໝາຍຄືກັນກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງແກ້ກໍລະນີທີ່ມີເຄື່ອງໝາຍຕ່າງກັນຕາມລຳດັບເນາະ. ຄືອາຈານຈະຍ້າຍສອງກັບສາມເຂົ້າມາໃກ້ກັນ ແລ້ວກະເອົາລົບສີ່ກັບລົບຫ້າເຂົ້າມາຫາກັນເນາະ. ນີ້ສັງເກດເຫັນເຮົາຈະໄດ້ສົມຜົນ ຫຼືວ່າໄດ້ໂຈດຕົວໃໝ່. ສັງເກດວ່າຫຼັງຈາກທີ່ເຮົາເອົາຍ້າຍເຂົ້າມາຫາກັນແລ້ວ ມັນຈະເປັນໂຈດຂໍ້ໃໝ່ ບວກສອງບວກສາມ ແລ້ວກໍລົບຫ້າລົບສີ່. ບາດນີ້ພວກນ້ອງສັງເກດເຫັນບໍ່ວ່າມັນຈະງ່າຍຂຶ້ນແມ່ນບໍ່? ເພາະວ່າມັນມີສອງຖືເຄື່ອງໝາຍບວກ ສາມຖືເຄື່ອງໝາຍບວກ ສະແດງວ່າມັນຄືກັນເນາະ. ເຮົາສາມາດນຳໃຊ້ນິຍາມຂອງຕົວທີໜຶ່ງເຂົ້າໃນການແກ້ ແລະ ລົບສີ່ກັບລົບຫ້າກະເປັນຄ່າລົບຄືກັນເນາະ. ອາຈານຈະເອົາສອງບວກກັບສາມ ໄດ້ເທົ່າໃດ? ສອງບວກສາມ ສອງບວກສາມໄດ້ຫ້າແມ່ນບໍ່? ແລ້ວກະລົບຫ້າກັບລົບສີ່ ເອົາມາບວກກັນຄືກັນ ເພາະວ່າມັນເປັນເຄື່ອງໝາຍຄືກັນເນາະ. ເອົາຫ້າບວກສີ່ເປັນເກົ້າ ແຕ່ວ່າຫ້າກັບສີ່ນີ້ຖືເຄື່ອງໝາຍລົບ ສະນັ້ນມັນຈະອອກເປັນຄ່າລົບ. ແລ້ວສອງກັບສາມຖືເຄື່ອງໝາຍບວກ ສະນັ້ນຈະອອກເປັນຄ່າບວກ. ແລ້ວເຮົາໄດ້ໂຈດຕົວໃໝ່ອີກແມ່ນຫ້າລົບເກົ້າເທົ່າກັບເທົ່າໃດ? ມາຮອດໂຈດໂຕທີສຸດທ້າຍ ແລ້ວເຮົາສັງເກດເຫັນບໍ່ວ່າມັນເປັນໂຈດທີ່ມີເຄື່ອງໝາຍຕ່າງກັນ. ສະນັ້ນອາຈານຈະເອົາເກົ້າເປັນຕົວຕັ້ງລົບ ແລ້ວກະເອົາຫ້າເປັນຕົວລົບ. ຫ້າລົບເກົ້າເປັນເທົ່າໃດ? 5 ລົບ 9 ເທົ່າກັບ 4 ເຊິ່ງວ່າ 9 ມີຄ່າໃຫຍ່ກວ່າ 5 ແລະ ຖືເຄື່ອງໝາຍລົບ, ສະນັ້ນຄຳຕອບຈຶ່ງອອກມາເປັນລົບ 4. ມາຮອດເຖິງຕອນນີ້ ອາຈານເຊື່ອວ່ານ້ອງໆຄືຊິເຂົ້າໃຈກ່ຽວກັບການບວກ ແລະ ການລົບ, ວິທີການໃນການຄິດໄລ່ເລກບວກ ແລະ ເລກລົບ ແລະ ຖ້າວ່ານ້ອງໃດທີ່ຍັງບໍ່ທັນເຂົ້າໃຈ ສາມາດໄປເບິ່ງວິດີໂອຄືນໃໝ່ ຫຼືວ່າເບິ່ງຊ້ຳໆຫຼາຍເທື່ອ. ເປັນຫຍັງອາຈານຈຶ່ງບອກວ່າເບິ່ງຊ້ຳຫຼາຍເທື່ອ? ຖ້າວ່າເຮົາເບິ່ງຂ້າມ ຕິດຂ້າມຕອນ ຕອນໃດຕອນໜຶ່ງ ມັນອາດຈະເຮັດໃຫ້ເຮົາບໍ່ເຂົ້າໃຈເນາະ. ສຸດທ້າຍນີ້ ອາຈານຂໍຂອບໃຈນ້ອງໆໝົດທຸກຄົນທີ່ຕິດຕາມ ແລະ ສົນໃຈໃນການຮຽນຟີຊິກສາດ, ຮຽນຄະນິດສາດ ແລະ ຢ່າລືມກົດໄລ, ກົດແຊ ຫຼືວ່າກົດຊັບສະໄຄຣບ໌ ເພື່ອຈະໄດ້ເບິ່ງຄລິບວິດີໂອໃໝ່ໆຂອງອາຈານໃນຄັ້ງຕໍ່ໄປ.